ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ມາພົບກັບເອັດດີ້ອີກແລ້ວ ກັບເມນູສະເຕັກແຊລມອນ. ຂັ້ນຕອນທຳອິດ, ນຳແຊລມອນມາຫັ່ນເພື່ອມາເຮັດເປັນສະເຕັກແຊລມອນເນາະ. ແຊລມອນຂອງເຮົາຕ້ອງເປັນແຊລມອນທີ່ສົດໃໝ່ ສະອາດ ແລະ ມີສີສົ້ມ ໜ້າຮັບປະທານ. ອັນນີ້ກໍຄືຜັກທີ່ເຮົາຈະມາເຮັດເປັນສະເຕັກແຊລມອນເນາະ. ຂັ້ນຕອນຕໍ່ໄປ, ນຳແຄຣອດມາຫັ່ນ ຫັ່ນ ຫັ່ນ ຫັ່ນ. ຂັ້ນຕອນຕໍ່ໄປ, ນຳແຊລມອນມາຫັ່ນເພື່ອກຽມທີ່ຈະເຮັດເປັນສະເຕັກແຊລມອນເນາະ. ຂັ້ນຕອນຕໍ່ໄປ, ໃສ່ນ້ຳມັນມະກອກໃສ່ແຊລມອນທີ່ເຮົາຈະນຳມາເຮັດເປັນສະເຕັກແຊລມອນ ແລ້ວກໍໃສ່ເກືອ, ພິກໄທ ເພື່ອໃຫ້ໄດ້ອັດຖະລົດໃນການກິນເນາະ. ເມື່ອໃສ່ແລ້ວເຮົາກໍຄົນ ຄົນ ຄົນໃຫ້ເຂົ້າກັນເນາະ. ຂັ້ນຕອນຕໍ່ໄປ, ນຳຜັກທີ່ເຮົາຈະມາເຮັດເປັນສະເຕັກແຊລມອນໄປລວກເນາະ ໄວ້ຈັກ 5 ຫາ 10 ນາທີ. ເມື່ອລວກໄດ້ທີ່ແລ້ວ ແລ້ວນຳຂຶ້ນມາ. ອັນນີ້ກໍຄືເຄື່ອງຕົບແຕ່ງເຮັດສະເຕັກແຊລມອນເນາະ. ຂັ້ນຕອນຕໍ່ໄປ, ນຳແຊລມອນ ແລ້ວກະຜັກ ແລ້ວກະເຄື່ອງຄຽງທີ່ຈະນຳເຮັດເປັນສະເຕັກແຊລມອນເນາະ ລົງໄປໃນໝໍ້ເນີຍເນາະ. ຂັ້ນຕອນຕໍ່ໄປ, ນຳໝາກເລັ່ນນ້ອຍມາຫັ່ນ ເພື່ອຈະເອົາໄປລົງໃນໝໍ້ເນີຍເນາະ ແລ້ວກໍຊອຍໆໆ. ເຄື່ອງປຸງກໍຈະມີສາມລົດເນາະ ເປັນເກືອ, ພິກໄທ, ແປ້ງນົວເນາະ ໃສ່ເຂົ້າໄປໄວ້ໃນຫັ້ນແລ້ວເນາະ. ເມື່ອໃສ່ແລ້ວເຮົາກະຄົນ ຄົນ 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 ແລ້ວກໍຕຽມປີ້ນແຊລມອນເນາະ ໄປອີກຂ້າງໜຶ່ງເນາະ. ອັນນີ້ກໍຄືນ້ຳສະຫຼັດ ແລ້ວກໍມັນບົດທີ່ເຮົາໄດ້ຕຽມໄວ້ແລ້ວ. ຂັ້ນຕອນຕໍ່ໄປກໍຄືຕົບແຕ່ງໜ້າຈານຕາມຄວາມມັກຂອງເຮົາເນາະ ແລ້ວກໍນຳແຊລມອນລົງໄປ ແລ້ວກໍຕົບແຕ່ງໜ້າຈານໃຫ້ໜ້າຮັບປະທານ. ເມື່ອຕົບແຕ່ງເສັດແລ້ວ ແລ້ວກະນີ້ກໍຄືສະເຕັກແຊລມອນຂອງເຮົາເນາະ. ຂໍຂອບໃຈສຳລັບການເບິ່ງວິດີໂອນີ້. ຂອບໃຈ.